ມາຕິດຕາມກັນຢູ່ທີ່ເມືອງວຽງຄຳ ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 5 ຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວຽງຄຳຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 27 ມີນາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ທ່ານ ບຸນຈັນ ມາລາວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງຄຳ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມໃຫຍ່ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດຢູ່ທີ່ 126 ທ່ານ, ຍິງ 48 ທ່ານ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 1,159 ທ່ານ. ທ່ານ ບຸນຈັນ ມາລາວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງຄຳ ໄດ້ກ່າວເປີດກອງປະຊຸມວ່າ ໃນໄລຍະ 5 ປີທີ່ຜ່ານມາ, ເມືອງວຽງຄຳໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 4 ຢ່າງເປັນຂະບວນການຟົດຟື້ນ ແລະ ຍາດໄດ້ຜົນສຳເລັດຫຼາຍດ້ານ, ໂດຍມີການເຂົ້າຮ່ວມຂອງມະຫາຊົນຢ່າງກວ້າງຂວາງ, ເຮັດໃຫ້ທິດທາງ, ໜ້າທີ່ ແລະ ມະຕິຕ່າງໆຂອງອົງຄະນະພັກເມືອງວຽງຄຳວາງອອກໃນແຕ່ລະໄລຍະ ໄດ້ຮັບການຈັດຕັ້ງປະຕິບັດ ແລະ ບົດຮຽນອັນສຳຄັນໃຫ້ແກ່ທ້ອງຖິ່ນ. ສິ່ງທີ່ພົ້ນເດັ່ນແມ່ນໄດ້ຫັນເອົາພະນັກງານການນຳ, ພະນັກງານຫຼັກແຫຼ່ງລົງເຮັດວຽກການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ຊຸກຍູ້ວຽກງານສາມສ້າງເຂົ້າສູ່ລວງເລິກ. ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈແຈ້ງຕໍ່ແນວທາງແຜນນະໂຍບາຍຂອງພັກທີ່ວາງອອກໃນແຕ່ລະໄລຍະ, ປັບປຸງກົງຈັກຂອງການຈັດຕັ້ງຂັ້ນຮາກຖານບ້ານໃຫ້ເຂັ້ມງວດ, ເຂັ້ມແຂງເທື່ອລະກ້າວໆ. ໜ້າທີ່ອັນສຳຄັນຂອງກອງປະຊຸມໃຫຍ່ຄັ້ງນີ້ຈະໄດ້ສຸມໃສ່ພິຈາລະນາຮັບຮອງເອົາລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ນັບຕັ້ງແຕ່ປີ 2020 ຫາປີ 2024, ການປະກອບຄຳຄິດຄຳເຫັນຈາກບັນດາກົມກອງອ້ອມຂ້າງເມືອງ, ຕົວແບບການຜະລິດເປັນສິນຄ້າ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງສະໄໝທີ 4. ໜ້າທີ່ອັນສຳຄັນກອງປະຊຸມຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ແລະ ປ່ອນບັດຄັດເລືອກເອົາຜູ້ແທນສົມບູນ ສຳຮອງໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ທີ່ຈະໄຂຂຶ້ນໃນຕໍ່ໜ້າ. ຈາກນັ້ນຈະໄດ້ດຳເນີນກອງປະຊຸມຄັ້ງປະຖົມມະລຶກ ເພື່ອເລືອກຕັ້ງເອົາຄະນະປະຈຳພັກເມືອງ, ເລືອກຕັ້ງເອົາປະທານ, ຮອງປະທານກວດກາພັກ ແລະ ຮັບຮອງເອົາເລຂາຄະນະບໍລິຫານງານພັກເມືອງ ເພື່ອສືບຕໍ່ປະຕິບັດໜ້າທີ່ວຽກງານພິເສດ. ກອງປະຊຸມຈະໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ເຊິ່ງຈະໄດ້ເປັນທິດຊີ້ນຳໃຫ້ແກ່ຄະນະບໍລິຫານງານພັກເມືອງວຽງຄຳຊຸດໃໝ່ ແລະ ຜູ້ແທນກອງປະຊຸມ ໃນການປະຕິບັດໜ້າທີ່ວຽກງານ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງວຽງຄຳຄັ້ງທີ 5 ຈະໄດ້ດຳເນີນໄປເປັນເວລາ 2 ວັນ ກໍຄືນັບຕັ້ງແຕ່ວັນທີ 27 ຫາ ທີ 28 ມີນາ 2025 ຈຶ່ງຈະສຳເລັດລົງນັ້ນເອງ ທ່ານຜູ້ຊົມເນາະ. ອັນນີ້ກໍຄືເປັນວຽກງານຢູ່ທີ່ເມືອງວຽງຄຳ ທີ່ໄດ້ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 5 ຢ່າງເປັນທາງການເອງ ທ່ານຜູ້ຊົມເນາະ. ແລະ ໃນຄັ້ງນີ້ຕ້ອງຂໍຂອບໃຈພາບຂ່າວຈາກ ບຸນມາ ແກ້ວບຸດດາ.